ຈະເອ ນອນຫຼັບຝັນດີຢູ່ບໍ່ ວ່າຈັ່ງໃດ? ຫຶ ກັບຫຼັນທຸກຄົນ ປໍ ລຽບຮ້ອຍ ນີ້ ກາບທັກທາຍສະບາຍດີທຸກຄົນຕອນເຊົ້າ ໃຫ້ທຸກຄົນໄປຢາມກັບທີ່ເຮົາໃສ່ໄວ້ມື້ວານຫັ້ນນະ ວ່າຊິໝານບໍ່. ອັນນີ້ກະສວຍແລ້ວທຸກຄົນ ມາຊ້າໜ້ອຍໜຶ່ງມື້ນີ້. ດຽວນີ້ກະປະມານ 8 ໂມງແລ້ວດຽວນີ້ທຸກຄົນ. ລຸຍເລີຍທຸກຄົນ. ຝົນກໍຄືຊິຕົກນີ້ແຫຼະມື້ນີ້ທຸກຄົນ. ນີ້ເບິ່ງໝາກໄມ້ໃສ່ພອນນີ້. ໂອ້ ຊິໄດ້ກິນບໍ່ນໍ ເພາະວ່າມີເດັກນ້ອຍຫຼາຍຂະໜາດເລີຍ. ເຂົາກໍໜ້າຊິໄປກິນກ່ອນເຮົາຫັ້ນແຫຼະ. ບໍ່ວ່າແຕ່ໝາກມ່ວງໝາກຫຍັງກໍບໍ່ໄດ້ກິນດອກທຸກຄົນ. ນີ້ ໄປທຸກຄົນ ກ່ອນທີ່ເຮົາຈະໄປຢາມກັບຕູນ ເຮົາໄປຢາມກັບໜູກ່ອນວ່າຊິໝານບໍ່. ໃສ່ໄວ້ປະມານສາມສີ່ຫຼັງນີ້ແຫຼະ. ຫຼັງແລກວ່າຈັ່ງໃດ ຫຼັງແລກຊິໝານບໍ່? ໂອ້ ບໍ່ໝານທຸກຄົນ. ພຸ້ນ ເຮົາມາລຸ້ນຫຼັງທີສອງກັນ ເປັນຈັ່ງໃດຫຼັງທີສອງ? ໂອ້ ບໍ່ເຫັນກັບທຸກຄົນ ກັບເສຍ ກັບເສຍ. ອໍ ຫຼັນເປົ້າທຸກຄົນ ພຸ້ນນະ. ຫຼັງທີສອງຫຼັນເປົ້າ ລຸ້ນຫຼັງຕໍ່ໄປກັນເລີຍ. ອັນນັ້ນກໍຈະແມ່ນສວນໝາກໄມ້ເນາະທຸກຄົນ ສວນໝາກໄມ້ຍາວຂຶ້ນໄປພຸ້ນເລີຍ. ຫຼັງທີສາມວ່າຈັ່ງໃດ ຫຼັງທີສາມ? ໂອ້ ລຽບຮ້ອຍທຸກຄົນ ພຸ້ນ ເຫັນມາແຕ່ໄກເລີຍ. ວ້າວ ຫຼັງທີສາມບໍ່ພາດ. ມື້ກີ້ນີ້ຄັນບໍ່ຫຼັນເປົ້ານີ້ກໍໄດ້ຢູ່ ມື້ກີ້ຫັ້ນ. ຫຼັງທີສອງຫຼັນເປົ້າ ຫຼັງທີສາມບໍ່ພາດ ລຽບຮ້ອຍນີ້. ເອົາເຫຍື່ອເຂົ້າໃສ່ທຸກຄົນ ເພາະວ່າບໍ່ມີມັນໃສ່ດອກ ບໍ່ມີມັນຕົ້ນໃສ່ ກໍເລີຍເອົາເຂົ້າມາໃສ່ເລີຍ. ລຸ້ນຫຼັງຕໍ່ໄປກັນເລີຍ. ມາເບິ່ງໄມ້ປ່າອ້ອຍກັນວ່າຊິໝານບໍ່. ຫຶ ເຫັນກັບຫຼັນນະທຸກຄົນ. ປາດໂທ້ ຫຼັນເປົ້າ ຫຼັນເປົ້າອີກແລ້ວ ຫຼັນເປົ້າອີກແລ້ວ. ຮອດໄມ້ຕຸນແລ້ວ. ຫຼັງແລກ ເຮົາຊິຢາມຫຼັງແລກກ່ອນ ຫຼັງທີສອງຢູ່ພຸ້ນ. ລຸ້ນ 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 ລຸ້ນນຳກັນທຸກຄົນ ຊິໝານບໍ່ ຫຼືວ່າມັນຊິເອົາປຸຍຖົມ. ອັນນີ້ກໍບໍ່ແນ່ຄືກັນເດ້. ເບິ່ງ ຈະເອ ນອນຫຼັບຝັນດີຢູ່ບໍ່ ວ່າຈັ່ງໃດ? ຫຶ ກັບຫຼັນທຸກຄົນ ປໍ ລຽບຮ້ອຍ ນີ້ ວ່າແລ້ວ ອູ້ຫູ ບໍ່ພາດ ບໍ່ພາດ. ເຫຍື່ອຕົ້ນແຄມອ່ອນລຽບຮ້ອຍທຸກຄົນ. ຫຼາຍເທື່ອແລ້ວນຳຕຸນຢູ່ນີ້ນະ ກອບກູ້ສັກສີໄດ້ແລ້ວທຸກຄົນ. ຢ່າວ່າໄດ້ບໍ່ໝານ. ໂອ້ ໃຫຍ່ຢູ່ ໃຫຍ່ຢູ່. ລຸ້ນອີກ ລຸ້ນອີກ ເພື່ອຊິມີໂຕອີກເນາະ ເພາະວ່າມັນມີຫຼາຍຂຸຍນະ. ນາງເຂັມບ່ອນນີ້ນະທຸກຄົນ. ມາເບິ່ງ. ໂອ້ ບ່ອນນີ້ມັນເອົາຂຸຍຖົມທຸກຄົນ. ເຫັນແລ້ວ ນັ່ງ ນີ້ ນີ້ ນັ່ງຢູ່ນີ້ ນີ້ ນີ້ ໄດ້ທັງໂຕໜູ ໄດ້ທັງໂຕຕຸນ. ສຳເລັດພາລະກິດແລ້ວທຸກຄົນ. ວ່າແລ້ວມັນຕ້ອງມີມື້ໃດມື້ໜຶ່ງທຸກຄົນ ວ່າມັນຊິໄດ້ໂຕຫັ້ນນະ. ຮູ້ແບບນີ້ນີ້ ເອົານ້ຳຫອມສີດໃສ່ຕັ້ງແຕ່ແລກໄດ້ແລ້ວທຸກຄົນ. ນີ້ ເອົາເຫຍື່ອຕົ້ນແຄມອ່ອນມາໃສ່ ແລ້ວກະສີດນ້ຳຫອມໃສ່ ແລ້ວກະໄດ້ໂຕເລີຍ. ປັບໝາກສິບທຸກຄົນ. ຜູ້ໃດບອກວ່າສາຍພອນບໍ່ໝານນະ ແຕ່ກີ້ນີ້ກໍຄືສາຍພອນໄປໃສ່ກັບຕຸນ ແຕ່ລະເທື່ອນີ້ສາຍພອນບໍ່ໄດ້ໃສ່ຫຼາຍເດ້ທຸກຄົນ ໃສ່ປະມານຫຼັງໜຶ່ງສອງຫຼັງ ແລ້ວກໍໄດ້ໂຕເລີຍ. ບາງທີສາຍພອນໄປໃສ່ກັບດັກໜູ ຢູ່ສວນໝາກເດືອຍອີ່ຫຍັງຕ່າງໆ ເວລາທີ່ສາຍພອນໃສ່ກັບດັກໜູເນາະ ແລ້ວມັນຖືກໂຕຕຸນຫັ້ນນະທຸກຄົນ. ບາງທີກະມີບ່ອນອື່ນແດ່ ຫຼາຍເທື່ອແລ້ວ ສາຍພອນໄປໃສ່ກັບດັກໜູແລ້ວໄດ້ໂຕຕຸນນະ. ແຕ່ດຽວນີ້ກໍຄືຫາຍາກ ແລະກະຄືທີ່ສຳຄັນທີ່ສາຍພອນໄດ້ໂຕຕຸນນີ້ ບໍ່ແມ່ນໂຕດຽວນີ້ໄດ໋ທຸກຄົນ. ຢູ່ສວນສາຍພອນນີ້ ຄັ້ງແລກສາຍພອນໄດ້ຢູ່ຫັ້ນໂຕໜຶ່ງ ຢູ່ທາງເທິງພຸ້ນໂຕໜຶ່ງ ແລະກະຢູ່ບ່ອນພຸ້ນໂຕໜຶ່ງ ຢູ່ພຸ້ນໂຕໜຶ່ງ ແຕ່ວ່າສອງໂຕຢູ່ພຸ້ນນີ້ ສອງໂຕຢູ່ທາງນັ້ນຫັ້ນໂຄດໃຫຍ່ເລີຍທຸກຄົນ. ຖືວ່າເປັນຕຸນທີ່ໃຫຍ່ທີ່ສຸດແຫຼະ. ລວມໆແລ້ວສາຍພອນໄດ້ໂຕຕຸນເຂດນີ້ກໍປະມານສີ່ຫ້າໂຕນີ້ແຫຼະ. ທຸກຄົນ ສຳເລັດພາລະກິດແລ້ວ. ສຳລັບຄລິບນີ້ກໍຊິມີສ່ຳນີ້ແຫຼະ. ຝາກຕິດຕາມເບິ່ງຕອນຕໍ່ໄປ ສາຍພອນຊິໄປໃສ່ທາງໄກ ຄັນມັນເຊົາຝົນຫັ້ນນະ. ຄັນໄປທາງໄກຮັບປະກັນເລີຍທຸກຄົນ ສາມສີ່ໂຕບໍ່ມີພາດເລີຍທຸກຄົນ. ເພາະວ່າອັນນີ້ມັນຢູ່ເຂດມໍ່ເນາະທຸກຄົນ ກໍເລີຍສະຫຼາດ. ຄັນໄປທາງໄກນີ້ເອົາຕົ້ນແຄມອ່ອນ ຫຼືວ່າສາລີອີ່ຫຍັງກໍໃສ່ໄດ້ເບິດເລີຍທຸກຄົນ. ວ່າຈະເອົາເຫຍື່ອອີ່ຫຍັງມາໃສ່ກໍຖືກ. ຄັນໄປທາງໄກຮັບປະກັນເລີຍ. ນີ້ມັນຢູ່ທາງມໍ່ເນາະທຸກຄົນ. ນີ້ ລຽບຮ້ອຍ ບາຍບາຍ.